ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພໍ້ກັນຕອນເຊົ້າ ເຂົ້າເບິ່ງສວນເຂົ້າໂພດພີ່ນ້ອງ ບໍ່ໄດ້ເລາະຫຼາຍມື້ລະ ເຂົ້າໂພດເຮົາກໍໄດ້ ໄປເຫັນຂອງຍາຍແປ ແລ້ວເປັນຕາສະອອນໝາກ ເບິ່ງສວນເຈົ້າຂອງແລ້ວ ໂອ້ໂຫຍ. ເຂົ້າໂພດ ສວນເຂົ້າໂພດພີ່ນ້ອງເອີຍ ມັນໝາກເຂົ້າໂພດຫຼືໝາກອີ່ຫຍັງຂອງເຮົານີ້ ເຂົ້າໂພດ ເຂົ້າໂພດ ຍັງບໍ່ທັນພໍຫັກດອກ ຍາມຫັກແລ້ວກໍຊ່ອຍເຮົາໄດ້ເດີພີ່ນ້ອງເອີຍ. ແຕ່ບໍ່ທັນຫັກງ່າຍດອກເບິ່ງນະ ໝາກໃຫຍ່ໝາກນ້ອຍມັນກໍໄດ້. ພໍດີເຂົ້າໂພດເຂົ້າກ່ຳເນາະ ເຮົາກໍມີຢູ່ເຂົ້າໂພດເຂົ້າກ່ຳ. ເຂົ້າໂພດຂາວກໍພໍລຸ້ນຢູ່ພີ່ນ້ອງເອີຍ. ພໍໄດ້ກິນຢູ່ ສ່ວນນີ້ເຂົ້າໂພດຫຍັງ ເຂົ້າໂພດແຫຼະ ແຕ່ວ່າມັນຊິຍິງກັນ ຍິງກັນເລີຍ ມີທຸກສີເດ້ ແຕ່ລະໜ່ວຍ ສອງຝັກຊັ້ນນະ. ພໍໄດ້ອັນລຸ້ນຢູ່ພີ່ນ້ອງເອີຍ ໝາກກໍບໍ່ໃຫຍ່ບໍ່ນ້ອຍ ຂໍແຕ່ມີໃນ. ນີ້ເປັນໝາກຖົ່ວພີ່ນ້ອງເອີຍ ຖົ່ວເຮົາກຳລັງງາມ ກຳລັງຫຼາຍ ຖົ່ວກຳລັງຫຼາຍ ໝາກຖົ່ວກຳລັງຫຼາຍ. ນີ້ຊິຕໍ່ນ້ຳລົງນອງມາ. ເດັກນ້ອຍກໍຫົດຕົ້ນໝາກພ້າວໃຫ້ພີ່ນ້ອງເອີຍ. ໂດ ໂດ ເບິ່ງດູເປັນຫຍັງຕີນ ເອົາເບິ່ງດູ ແລ່ນສາມຂາເລີຍໂດ ເຮົາພີ່ນ້ອງ ຈັກເປັນຫຍັງ ໃຫ້ໄປ ໃຫ້ເບິ່ງດູ. ໝາກເຂືອພີ່ນ້ອງ ກຳລັງເປັນຫຼາຍຂອງເຮົາ. ໂອ້ຍ ພໍໄດ້ກິນຢູ່ເດີ. ນີ້ກໍໝາກພິກເຮົາປູກໄວ້ ກຳລັງເປັນໝາກພີ່ນ້ອງເອີຍນີ້. ໝາກພິກຂາວບ້ານເຮົາຫັ້ນແຫຼະ ພໍໄດ້ເຮັດແຈ່ວ. ໂຊລາເຊວອັນນີ້ກໍໄດ້ ກຳລັງຊິເປັ່ງນ້ຳລົງໜອງ. ໂອ້ ຖຽງນາພໍ່ໃຫຍ່ອ້ອຍ ດັງໄຟຄວັນກຸ້ມໆ ດັງຫຍັງເດ້ ຄືບັກປີໂປ້ ແມ່ນບັກປີໂປ້ຢູ່ ບໍ່ແມ່ນອີ່ຫຼີ ມັນໄປຫຍັງເນາະປີໂປ້ນີ້. ມີເອັຟຊີນ້ອງຫຼີດຖາມຫານ້ອງຫຼີດ ບໍ່ເຫັນນ້ອງຫຼີດແຕ່ເຫິງແລ້ວພຸ້ນນະ ບໍ່ເຫັນແຕ່ເຫິງລະ. ນາງຢູ່ໃສແຫຼະ? ຢູ່ບ້ານພຸ້ນແຫຼະເພິ່ນ ຢູ່ບ້ານແຫຼະ. ກໍຄືຕອນນີ້ຄືເພິ່ນ ນາລາວນີ້ກໍມາແທກດິນຮຽບຮ້ອຍ ແຕ່ວ່າເຂົາໃຫ້ມາປະກອບເອກະສານກັບມາເສຍເງິນ ແຕ່ມິດຊອຍມ້ອຍ ບໍ່ມີໃຜມາເລີຍ. ຄືຫຼານນີ້ກະບໍ່ໄປອັນພົວພັນເລີຍ ຄືແມ່ນ້ອງອາຊານີ້ ນາທົ່ງນີ້ຈັກຊິເປັນແນວໃດແລ້ວ ບັດສຸດທ້າຍນະ ເຮັດແນວໃດກໍບໍ່ເຮັດບາດນີ້ ໃຜກໍບໍ່ຮູ້ຈັກ. ແມ່ນວ່າບໍ່ຮູ້ຈັກແລ້ວບໍ່ເຮັດ ບໍ່ສົນໃຜກໍໄດ້. ເຂົາມາເຮັດໃບຂອບທອງ ຫຼືວ່າໂສະໂນດຂອບທອງຫັ້ນນະພີ່ນ້ອງ ໄປເສຍໄປຫຍັງ ເຮົາໂທຫາວານນີ້ກະບໍ່ໄດ້ມາວ່າຊັ້ນ. ເອົາ ໝາກມີ້ເຮົາເປັນຫຳແລ້ວ ເປັນຫຳແລ້ວເດ້ນີ້ ຈັກວ່າຊິເປັນໝາກແລ້ວບໍ່ຈັກບໍ່ລະ. ໂອ້ຍ ໝາກມ່ວງເຮົາພັດເຫຼືອໜ້ອຍດຽວ ສຸດທ້າຍເຫຼືອຈັກໜ່ວຍອັນນີ້ ເຫຼືອສອງໜ່ວຍ. ໂອ້ ຫຼົ່ນຖິ້ມເບິດ. ອ້າວ ລະຊາວໄປຢາກອາບນ້ຳ ໂອ້ຍ ໄປໄດ້ມາ ໄປຢາກອາບນ້ຳລະຊາເອີຍ. ເອົາຕົ້ນໝາກພ້າວໃຫ້ ອັນນີ້ກະ ໝາກພ້າວກຳລັງງາມພີ່ນ້ອງເອີຍ. ສຽງແຊວໆຢູ່. ປາໂທ້ ພີ່ນ້ອງ ໝາກງິ້ວ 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 ໂອ້ຍ ຕາສະອອນໂລດ. ຫຼາຍຄົນວ່າໄປຖາມເປັນຫຍັງຄືຈອດຢູ່ນີ້ ຈອດຮົ່ມໃຫ້ໜ້ອຍ ຕາເວັນມັນອຽງ ເພາະວ່າຕອນນີ້ມັນອຽງມາ ຕາເວັນອຽງມາແຮງລະ ຊື້ຜ້າກັນແສງມາແລ້ວຊິມາເຮັດໃສ່ ຂັງ ດຽວຊິຂັງອັນແດດຊະກ່ອນ ຈັ່ງຊິເອົາເຂົ້າໄວ້. ສັ່ງແຕ່ນົກຂີ້ໃສ່ ໃຫ້ມັນໃສ່ໄວ້ໃນເຮືອນນະພີ່ນ້ອງ ນົກຂີ້ໃສ່ ນົກນີ້ແຫຼະນີ້ ມັນມາຂີ້ໃສ່ ຕາຊັງນະ. ເຮີ້ຍ ໜໍ່ໄມ້ຍາວແລ້ວພີ່ນ້ອງເອີຍ ຍາວແລ້ວໜໍ່ໄມ້ກໍໄດ້. ໂອ້ ຊິພ້ອມເກັບແລ້ວເດ້ນີ້ ໜໍ່ໄມ້ກໍມີແຕ່ຜູ້ສັ່ງຈອງມາຫຼາຍ ຫາມີໃຫ້ບໍ່ທັນເລີຍ ໜໍ່ໄມ້ກໍໄດ້ ຂໍໂທດນຳເບິດທຸກຄົນນັ້ນແຫຼະ ສັ່ງຈອງກັນເຂົ້າມາ ແຕ່ວ່າເຮົາໃຫ້ບໍ່ມີ ໃຫ້ບໍ່ທັນ ມັນເກີດບໍ່ທັນ. ມື້ນີ້ເຮັດເກັບກໍຊິໄດ້ຮອດໂລຢູ່ບໍ່ ປະມານໂລນີ້ແຫຼະ. ກ້ອນນີ້ກໍຂຽວ ຂຽວ ເບິ່ງດູໃບນະ ປໍ ອອກໄປເລື້ອຍໆ ນີ້ຊ່ວງນີ້ ເລີ່ມຍາວແລ້ວ ປະມານໂລໜຶ່ງແຫຼະ ຄັນເກັບກັນພີ່ນ້ອງເອີຍ. ໜໍ່ມັນ ນີ້ ຕົວນີ້ກຳລັງຊິຍາວຄືກັນ. ມັນບໍ່ຫຼາຍຄືຕອນເຮົາເກັບມັນມື້ຄືນຫຼັງ ແຕ່ວ່າຊຸດລຸ້ນນີ້ມັນຊິມີແໜງໃຫຍ່ພີ່ນ້ອງ ມີແຕ່ແໜງສ່ຳໂປ້ມືເລີຍ ວ່າແໜງໃຫຍ່ໂຕມັນອອກໃໝ່ຫັ້ນເດ້ ມັນອອກໃໝ່ແລ້ວ ເວລາຕັດລອບໜ້າມັນຈະຊິແຕກອອກມາອີກ ເລີຍຕັດໄປແລ້ວ ບໍ່ເຫິງດຽວກໍອອກມາອີກ. ໂຕນີ້ອອກສາມແໜງເສີຍ. ພີ່ນ້ອງເອີຍ ໜໍ່ໄມ້ກໍໃຜກໍນິຍົມກິນອີ່ຫຼີຫຼໍລະ ກິນແນວມັກ ກິນແຕ່ຍາມນາກໍກິນແຕ່ໜໍ່ໄມ້ ໃຜກໍມັກ ໃຜກໍມັກຫັ້ນນະ. ມາເບິ່ງແຕງໂມພີ່ນ້ອງເອີຍ ແຕງໂມ ແຕງໂມ. ເປັນແນວໃດລະ ລໍໝາກກັນປາຍມັນວ່າຊິອອກຫຼືບໍ່ອອກ ວ່າແຖວນີ້ກໍພໍໄດ້ກິນຢູ່ດອກ ບໍ່ພໍໄດ້ຂາຍດອກພີ່ນ້ອງເອີຍ ແຕງໂມກໍພໍແຕ່ໄດ້ກິນນັ້ນແຫຼະ. ປັນໝາກຢູ່ ແຖວນີ້ນະເປັນໝາກຢູ່ ກຳລັງໃສ່ໝາກ ເລັ່ງຫົດເດີບາດນີ້ ເລັ່ງນ້ຳແຖວນີ້ ໄຮ່ນີ້ເລັ່ງນ້ຳແລ້ວໄຮ່ນີ້. ມັນເປັນແບບບໍ່ໃຫ້ເລືອກໝາກເລີຍ ໃຫ້ໄດ້ເຄືອລະໝາກອີກ ເປັນກະ ເຄືອນີ້ເປັນລາຍໝາກອີ່ຫຼີ ເຄືອນີ້ ຫຼາຍໜ່ວຍ ໝາກງາມພໍແລ້ວ ເຄືອນ້ອຍໆ ໝາກມັນເປັນ ເຄືອງາມໆ ພັດບໍ່ມີໝາກ ເຮີ້ຍ ຢ່າຂູ່ວ່າເດ້ຮະ ເຄືອນ້ອຍໆນະເປັນເບິດໝາກນະ ອັນສັ້ນກໍເປັນໝາກ ລົມກໍບໍ່ຢຸດຈັກເທື່ອເດ້ນີ້ ມັນກໍເຮັດໃຫ້ໃບກູດບາດນີ້. ຊຸມເຄືອງາມໄປລໍໝາກປາຍມັນນີ້ ເປັນມາກໍໝາກບໍ່ງາມ ບິດໆບ້ຽວໆ ໂອ້ຍ ເກືອບວ່າເອົາໄວ້ເບິດ ມັນບໍ່ມີໝາກເດ້ ບ້ຽວກໍສຸກກໍກິນເຄິ່ງໜຶ່ງກໍພໍ. ແຕງໂມ ງາມແຕ່ເຄືອ. ໄດ້ສ່ຳນີ້ກໍຍັງໄຄຢູ່ ນີ້ຫຍ້າລູກຍາວໆນີ້. ກຳລັງເປັນຢູ່ຫ່າງໆ ພີ່ນ້ອງເອີຍ ແຖວນີ້ ເພິ່ນວ່າຊິຈັບບໍ່ ເຈົ້ານາຍກໍເລັ່ງນ້ຳແລ້ວບາດນີ້ ເລີ່ມເປັນໝາກຂຶ້ນມາແລ້ວກໍເລີ່ມເລັ່ງນ້ຳໃຫ້ມັນເຕີບໂຕແລ້ວບາດນີ້. ມີຫຍ້າ ຍັງບໍ່ໄດ້ກໍຈັກໜ່ວຍລະໂລ ໂລປາຍກໍໂອເຄນະ ບໍ່ຢາກໄດ້ຫຼາຍດອກ. ເລີ່ມຈັບແລ້ວພີ່ນ້ອງເອີຍ ໝາກປາຍເລີ່ມມີແລ້ວ. ແຕ່ໜ່ວຍບ້ຽວໆ ແຕງໂມກໍໄດ້ ອັນນີ້ກໍບ້ຽວໆ. ອັນນີ້ໜ່ວຍແຕງໂມ ມົນຢູ່ ບາງໜ່ວຍກໍກົມ ສ່ຳນີ້ກໍໂອເຄ ມັນກົມສ່ຳນີ້. ພໍ້ກັນໃໝ່ພີ່ນ້ອງເອີຍ ພາເລາະເບິ່ງແຕງໂມນີ້ແຫຼະ ອັບເດດຢູ່ຄູ່ມື້. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເດີ.